DNS ຫຼືວ່າ Domain System. ເຊິ່ງໃນຫົວຂໍ້ນີ້ກໍຈະມາເວົ້າເລື່ອງຂອງ DNS ຫຼືວ່າການ config DNS. DNS ກໍຄືເປັນລະບົບທີ່ແປງຊື່ໃຫ້ໄປເປັນ IP ແລ້ວກະແປງ IP ໃຫ້ກັບມາເປັນຊື່ ຫົວໃຈຫຼັກໆຂອງມັນໃນການໃຊ້ງານ. ການທີ່ເຮົາຈະຈື່ IP address ຂອງແຕ່ລະເວັບ ມັນກໍຈະເປັນເລື່ອງຍາກເນາະ, ແຕ່ວ່າຖ້າເຮົາຈື່ເປັນຊື່ ມັນກໍຈະເປັນເລື່ອງທີ່ງ່າຍກວ່າ. ແລ້ວຄຳຖາມເປັນຫຍັງຄືບໍ່ໃສ່ເປັນຊື່ເລີຍ? ກໍຄືເລື່ອງຄອມພິວເຕີມັນຈະສື່ສານກັນເປັນ IP ເນາະ, ມັນຈະບໍ່ສາມາດສື່ສານກັນເປັນຊື່ໄດ້. ແຕ່ວ່າສ່ວນຄົນເຮົາເຂົ້າໃຈເປັນຊື່, ສະນັ້ນກໍຈະມີລະບົບເອີ້ນວ່າຕົວ Domain Name Service ນີ້ຂຶ້ນມາເປັນຕົວຊ່ວຍ ເຮັດໃຫ້ການສື່ສານ ຫຼືວ່າການໃຊ້ງານຂອງຄົນກັບຄອມພິວເຕີໃຫ້ມັນໄດ້ດີຂຶ້ນ. ເຊິ່ງຕົວ DNS ມັນກໍຈະມີເປັນຕົວ A ເນາະ ກໍສຳລັບຕົວແປງຊື່ ຫຼືວ່າ host name ໄປຫາ IP ແລ້ວກໍມີຕົວ A ສີ່ຕົວນີ້ ກໍແປງຊື່ໄປຫາ IP ຄືກັນ ແຕ່ວ່າເປັນ IP version 6 ສ່ວນຕົວ A ຕົວດຽວຈະເປັນ IP version 4. ກໍຈະມີ CNAME CNAME ກໍຄືແມ່ນການສ້າງຊື່ຕົວໃໝ່ ແຕ່ວ່າເບົາໄປຫາ host name ຕົວອື່ນ ຕົວທີ່ມີຢູ່ແລ້ວ. ແລ້ວກໍມີ MX MX record ກໍຄືໃຊ້ສຳລັບຕົວອີເມວ. ແລ້ວກໍມີຕົວ PTR PTR ແມ່ນການທີ່ຈະແປງ IP ໃຫ້ກັບໄປເປັນຊື່ເນາະ. ແລ້ວກໍມີຕົວ Name Server Record. ໂອເຄ ດຽວກ່ອນເຮົາຈະໄປເລື່ອງ config ມາເບິ່ງວ່າການເຮັດວຽກຄ່າວໆມັນກ່ອນເນາະ. ການເຮັດວຽກຄ່າວໆ ຄືຕົວຢ່າງວ່າຖ້າຈະໄປເວັບທີ່ຊື່ວ່າ example.com ຫຼືວ່າເຮົາຈະໄປ Google ອີ່ຫຍັງກໍຕາມເນາະ, ໃນຄອມພິວເຕີມັນຈະບໍ່ຮູ້ວ່າໄອ້ເວັບນີ້ມັນແມ່ນ IP ເບີໃດ ເພາະວ່າມັນຈະໄປຕາມ IP. ຂັ້ນພື້ນຖານມັນຈະມາເຊັກຢູ່ໃນເອີ້ນວ່າ recursive server ຫຼືວ່າເປັນຕົວ cache ໃນຕົວມັນເອງວ່າມັນເຄີຍເຂົ້າໄປເວັບນີ້ບໍ່. ຖ້າມັນເຄີຍເຂົ້າໄປເວັບນີ້ ມັນຈະເກັບ IP ໄວ້ ເອີ້ນວ່າເປັນ cache ເນາະ. ຖ້າມັນຮູ້ IP ມັນກໍຈະເອົາ IP ກັບມາຫາຕົວເຄື່ອງເຮົາ ແລ້ວກໍມັນຈະໄປຕາມ IP ນັ້ນເລີຍ, ໄປຕາມ routing ຂອງ IP ທີ່ມັນເອົາໄດ້ມາເຈີຫັ້ນເນາະ. ແຕ່ຖ້າວ່າຢູ່ໃນ recursive ນີ້ມັນບໍ່ເຈີ, ເຊັ່ນວ່າເວັບນີ້ຍັງບໍ່ເຄີຍເຂົ້າມາກ່ອນ, ມັນກໍຈະສົ່ງຕໍ່ໄປຫາ root server ຫຼືວ່າເປັນ DNS server ຂອງເຮົາເນາະ, DNS server ທີ່ຢູ່ໃນອົງກອນເຮົາ. ມັນກໍຈະຖາມວ່າ ອັນຕົວ example.com ນີ້ຮູ້ຈັກບໍ່ວ່າມັນຢູ່ໃສ, ມັນແມ່ນ IP ເບີໃດ. ຖ້າຕົວ root server ເຈີເນາະວ່າມັນຢູ່ local ເຮົາ, ມັນກໍຈະສົ່ງ IP ກັບໃຫ້ຕົວເຄື່ອງເຮົາ, ແລ້ວເຄື່ອງນີ້ກໍຈະໄປຕາມ IP ມັນເລີຍ. ແລ້ວຖ້າຕົວ root server ກໍຫາບໍ່ເຈີ, ມັນກໍຈະໄປຫາຕົວ top level domain ເນາະ ຫຼືວ່າເອີ້ນວ່າເປັນ domain service ຂອງ worldwide ທີ່ທົ່ວໂລກກັນໃຊ້ເນາະ, ມັນກໍຈະໄປຕາມ domain ມັນ. ເຊັ່ນວ່າ .com ມັນກໍຈະໄປເຊັກຈາກ .com ກ່ອນວ່າ .com ແລ້ວຕົວ example ນີ້ຢູ່ IP ເບີໃດ ຢູ່ໃສເນາະ. ຖ້າມັນເຈີວ່າມັນຢູ່ ຕົວນີ້ມັນຢູ່ໃນຕົວ DNS ຂອງ Amazon ເນາະ, ມັນກໍຈະມາຫາຕົວ Authorize Server ເນາະ, ເບິ່ງຕົວ Authorize Server ກໍຈະກວດເບິ່ງວ່າໄອ້ຕົວ example.com ນີ້ ຫຼືວ່າ DNS ມີ service ບໍ່ເນາະ, ຫຼືວ່າຖ້າມັນຈະເຂົ້າມາທາງເມວ ກໍບອກວ່າຕົວ Authorize ນີ້ມັນມີບໍ່, ຖ້າມັນມີ ມັນກໍຈະສົ່ງ IP ກັບມາຫາຕົວເຄື່ອງ ແລ້ວເຄື່ອງກໍຈະເຂົ້າໄປຕາມ IP ນີ້ ເພື່ອໄປຫາຕົວ domain ໃຫ້ມັນເຈີ. ໂອເຄ ທີນີ້ເຮົາມາເບິ່ງຢູ່ໃນລະດັບທີ່ເປັນ high level ຂຶ້ນມາແດ່ເນາະ. ຖ້າຄອມພິວເຕີເຮົາພະຍາຍາມເຂົ້າຕົວເວັບ example.com ເນາະ, ມັນກໍຈະຖາມ DNS local ກ່ອນເນາະ, ເຊິ່ງຕົວທີ່ເຮົາຈະ config ກໍຈະແມ່ນຕົວນີ້ company local DNS ນີ້ເນາະ, ຕົວທີ່ເຮົາຈະຈັດການ config. ແລ້ວຖ້າຢູ່ໃນ local ເຮົາຫາບໍ່ເຈີ ບໍ່ມີ DNS ນີ້ຢູ່, ມັນກໍຈະໄປຫາ ISP DNS ເນາະ. ISP DNS ກໍຈະເຊັກວ່າມັນໄປຢູ່ IP ເບີໃດເນາະ. ພວກ ISP ພວກນີ້ກໍເປັນຕົວຢ່າງວ່າເປັນພວກ GoDaddy ບໍ ພວກທີ່ເປັນທີ່ໃຫ້ບໍລິການ domain controller ເຊິ່ງຕົວນີ້ຈະເສຍເງິນຖ້າເຮົາຈະຈົດ domain ຕົວນີ້. ຖ້າເຮົາຈົດຜ່ານຕົວນີ້ ໝາຍຄວາມວ່າ ອົງກອນອື່ນ ຫຼືວ່າຢູ່ໃສກໍຕາມ ມັນຈະຮູ້ຈັກວ່າໂດເມນເຮົານີ້ມັນຈະ point ໄປຫາ IP ເບີໃດ. ແລ້ວຖ້າມັນເຈີແລ້ວ ມັນກໍຈະສົ່ງກັບມາຫາຕົວ root DNS ເນາະ ຫຼືວ່າຕົວ DNS local server ເຮົາ ແລ້ວກໍສົ່ງກັບມາຫາເຄື່ອງຄອມພິວເຕີ. ແລ້ວຄອມພິວເຕີມັນກໍຈະມີ cache ມັນເກັບໄວ້ ເທື່ອໜ້າມັນເຈີແລ້ວ ມັນກໍຈະບໍ່ກັບມາຖາມພວກນີ້ອີກ ມັນກໍຈະໄປ direct ຫາເລີຍ. ອັນນີ້ກໍເປັນຫຼັກການເຮັດວຽກຄ່າວໆຂອງມັນເນາະ. ໂອເຄ ທີນີ້ເຮົາກັບມາເບິ່ງຕົວເຊີເວີເຮົາ ວ່າ DNS ເຮົາມັນຢູ່ຕົວໃດ. ຕອນນີ້ກໍຄື DNS ມັນຈະຢູ່ໃນຕົວເຊີເວີທີ່ເປັນໂດເມນ ເພາະວ່າຕອນຕິດຕັ້ງໂດເມນຄອນໂທນເລີ ມັນຈະມີຕົວເຊີວິດນີ້ມັນຕິດມານຳເນາະ. ຕົວ DNS ຖ້າເຮົາໃຊ້ໃນລະດັບອົງກອນ ເຮົາສາມາດມີຫຼາຍ DNS ເຊີເວີໄດ້. DNS ເຊີເວີກໍຈະເປັນ DNS ທີ່ເປັນ primary DNS ຫຼືວ່າເປັນ secondary ຫຼືວ່າເປັນ read only DNS ກໍຄືອ່ານຢ່າງດຽວ ບໍ່ສາມາດຂຽນເຣຄຄອດລົງໄປໄດ້ເນາະ. ຖ້າເປັນອົງກອນໃຫຍ່ທີ່ມີຫຼາຍສາຂາ ມັນຈະມີໂດເມນແຕ່ລະເຄື່ອງທີ່ປະຈຳຢູ່ແຕ່ລະສາຂາ ນັ້ນກໍໝາຍຄວາມວ່າ DNS ກໍຈະມີການໄປປະຈຳຢູ່ແຕ່ລະສາຂາຄືກັນ. ແລ້ວຖ້າມີການອັບເດດເຣຄຄອດ ຫຼືວ່າມີການອັບເດດຊື່ຢູ່ໃນເຊີເວີໃດເຊີເວີໜຶ່ງ ມັນກໍຈະທຳການລິງ ແລ້ວກໍໄປອັບເດດກັບທຸກໆເຊີເວີເລີຍ. ໂອເຄ ເມື່ອເຮົາເປີດສ່ວນທີ່ເປັນ DNS ຂຶ້ນມາແລ້ວ ມັນຈະມີຫຼັກໆເປັນສອງຕົວເນາະ ກໍຄືທີ່ໃຊ້ງານກໍຄື forward zone ກໍຄືແມ່ນການປ່ຽນຊື່ໄປເປັນ IP ສ່ວນ reverse zone ກໍມີການປ່ຽນ IP ກັບມາເປັນຊື່ເນາະ. ກໍມີພວກທີ່ເປັນ touch point ແລ້ວກໍເປັນ condition ໃນການ forward ເນາະ ວ່າຈະສາມາດຕັ້ງ condition ອັນນີ້ໃຫ້ມັນໄດ້. ດຽວເຮົາມາເບິ່ງສ່ວນທີ່ເປັນ forward zone ກ່ອນເນາະ ແມ່ນການປ່ຽນຊື່ໄປເປັນ IP. ປັດຈຸບັນນີ້ເຮົາກໍມີໂດເມນຂອງເຮົາທີ່ຢູ່ໃນນີ້ ເຊິ່ງຕົວນີ້ມັນຍັງບໍ່ທັນມີອີ່ຫຍັງເທື່ອເນາະ. ຕົວຢ່າງວ່າຖ້າຢາກຈະປ່ຽນ ເອົາເປັນ A record ລະກັນ ປ່ຽນຊື່ວ່າເປັນເວັບເຊີເວີເນາະ www ຖ້າເຂົ້າ www.kanti.ai ນີ້ ຈະໃຫ້ມັນໄປ IP ເບີໃດ. ຕົວຢ່າງວ່າເຮົາຈະເອົາໄປ IP ຕົວເຊີເວີນີ້ເອງເນາະ ເນື່ອງຈາກເຮົາມີເຊີເວີຢູ່ບໍ່ຫຼາຍ. ແຕ່ຖ້າເປັນການໃຊ້ງານຈິງໆເນາະ ມັນຈະມີການແຍກ ໂດເມນກໍຈະຢູ່ເຊີເວີໜຶ່ງ ສ່ວນເວັບເຊີເວີກໍຈະຢູ່ເຊີເວີໜຶ່ງ. ຕົວນີ້ເຮົາຈະໃຊ້ເປັນ IP ຂອງເວັບເຊີເວີໄປ. ແລ້ວຕົວຕໍ່ມາເຮົາຈະສາມາດສ້າງວ່າຈະໃຫ້ມັນໄປສ້າງຕົວ reverse zone ນຳເລີຍບໍ່? ຖ້າໃຫ້ສ້າງກໍຕິກເຂົ້າໄປເລີຍ ແລ້ວຈະອະນຸຍາດໃຫ້ user ໃດກໍຕາມອັບເດດ DNS record ຕົວນີ້ບໍ່ເນາະ? ຖ້າອະນຸຍາດເຮົາກໍຄລິກໄປ. ຕົວຢ່າງນີ້ເຮົາຈະໃສ່ໃຫ້ມັນໄປ IP ເບີ 192.168.1.1 ອັນນີ້ມັນຈະມາຫາໃນຕົວມັນເອງ. ກ່ອນທີ່ຈະ add host ດຽວເຮົາລອງມາເຊັກເບິ່ງກ່ອນວ່າ ຖ້າມັນຍັງບໍ່ມີນີ້ ມັນຈະ nslookup ເຈີບໍ່ເນາະ? ແລ້ວເປີດຕົວ command ຂຶ້ນມາ ລອງພິມຄຳວ່າ nslookup ແລ້ວກໍຕາມດ້ວຍ www www ຕາມດ້ວຍໂດເມນເນາະ ຕາມດ້ວຍ .ai. ມັນຈະບໍ່ສາມາດ lookup ເຈີເນາະ ຄືຕົວນີ້ມັນຈະ lookup ທີນີ້ເຮົາລອງກົດ add host ລົງໄປເບິ່ງ ມັນວ່າຕົວ PTR ບໍ່ສາມາດ add ໄດ້ເນາະ ເພາະວ່າຍັງບໍ່ທັນມີການສ້າງໂຊນເທື່ອ. ກໍບໍ່ເປັນຫຍັງ ອາດຈະ reverse zone ອາດຈະບໍ່ work ເນາະ ເພາະວ່າເຮົາຍັງບໍ່ໄດ້ສ້າງ reverse zone. ທີນີ້ລອງໃໝ່ເບິ່ງ. ມັນຈະເຈີແລ້ວ ຕົວນີ້ມັນບອກວ່າໄປຫາ IP ເບີນີ້. ໂອເຄ ຍ້ອນວ່າ reverse zone ເຮົາຍັງບໍ່ທັນໄດ້ສ້າງເນາະ ມັນກໍເລີຍມາສ້າງໃຫ້ບໍ່ໄດ້. ສະນັ້ນເຮົາກໍທຳການສ້າງ reverse zone ກັນ new zone next ໄປ ເອົາເປັນ primary zone ເນາະ ຕົວນີ້ມັນເປັນໂຊນຫຼັກ. ແລ້ວກະມັນຖາມວ່າຈະເອົາ all DNS server running domain controller forest ແລ້ວກະ all DNS server running domain ເຮົາເລືອກເປັນຕົວນີ້ ຖ້າຕົວທຳອິດໝາຍຄວາມວ່າ DNS ທັງໝົດທີ່ຣັນຢູ່ໃນຕົວ forest ເນາະ. ແຕ່ວ່າຖ້າເອົາຕົວທີສອງ ໝາຍຄວາມວ່າຈະເປັນ DNS ທຸກໂຕທີ່ຢູ່ແຄ່ໂດເມນ khanti.ai ນີ້ເນາະ. ຕອນນີ້ເຮົາມີແຄ່ຕົວດຽວ ເຮົາຈະເອົາຕົວເປັນຕົວ default ນີ້ໄປກ່ອນເນາະ ເອົາເປັນຕົວທີສອງແລ້ວກັນ ເລັກໄປ ເອົາເປັນ IP version 4 zone. ທີນີ້ເປັນ site IP IP ຂອງເຮົາກໍຈະເປັນ 192.168.1 ຕົວທາງທ້າຍມັນຈະບໍ່ໄດ້ໃສ່ເນາະ ສ່ວນທີ່ເປັນ reverse zone ກົດ next ໄປເລີຍ ມັນຈະທຳການ reverse ໃຫ້ໂດຍອັດຕະໂນມັດເລີຍ. ເອົາຕົວອັບເດດສ່ວນທີ່ເປັນ secure ເນາະ Active Directory only ນີ້ ແລ້ວກໍ next ໄປ finish. ໂອເຄ ຕົວ reverse zone ກໍຖືກສ້າງມາແລ້ວ. ຄືຕອນນີ້ຖ້າເຮົາບໍ່ຢາກໃຫ້ມັນສ້າງຈາກ forward zone ມາ ເຮົາກໍສາມາດສ້າງ reverse zone ຜ່ານແບບນີ້ໄດ້. ເຮົາກໍໃສ່ IP ເຕີມ IP ຕົວສຸດທ້າຍໃຫ້ມັນ ແລ້ວຈະໃຫ້ມັນໄປຫາ host ຕົວໃດ ກໍຄືການ reverse ໄປ. ຕົວຢ່າງ ເຮົາຈະໃຫ້ມັນ reverse ມາຫາຕົວນີ້ www ຍັງບໍ່ທັນໄດ້ເລືອກ. ໂອເຄ ມັນກໍຈະທຳການ reverse ມາຫາ IP ເບີນີ້ໃຫ້ອັດຕະໂນມັດເນາະ. ຈະໃຫ້ການອັບເດດບໍ່? ເຮົາກໍໃສ່ເປັນອັບເດດໄປເລີຍ ຖ້າມີການປ່ຽນແປງໃຫ້ມັນອັບເດດ. ໂອເຄ ຕົວນີ້ກໍເປັນລັກສະນະຂອງ DNS ສາມາດໃສ່ເປັນໄຟລ໌ ຫຼືວ່າເປັນ CNAME ເນາະ. ຖ້າເຮົາລອງເປັນ CNAME CNAME ຕົວຢ່າງວ່າມັນມີ host ຢູ່ແລ້ວ ເປັນໄຟລ໌ ຕົວຢ່າງໄຟລ໌ເຊີເວີ ແລ້ວຈະໃຫ້ມັນ browse ໄປຫາຕົວເຊີເວີໃດ ມັນກໍຈະມີໃຫ້ເນາະ. ເລືອກເອົາວ່າເຮົາຈະເອົາໄປ A record ຕົວໃດ. ຕົວຢ່າງເອົາເປັນ www ກໍໄດ້ເນາະ ຫຼືວ່າເອົາໄປເປັນໂດເມນມັນນີ້ເລີຍກໍໄດ້. ອະນຸຍາດໃຫ້ມັນອັບເດດ record ຫຼືວ່າຖ້າເຮົາບໍ່ຢາກອະນຸຍາດ ກໍຄືຖ້າຈະມີການແກ້ record ເຮົາຈຶ່ງມາປ່ຽນເອົາກໍໄດ້ຄືກັນເນາະ. ໂອເຄໄປ ຖ້າເປັນອັນນີ້ເຮົາພິມໄຟລ໌ ແລ້ວກໍຕາມດ້ວຍໂດເມນເນາະ .khanti.ai ມັນກໍຈະມາຫາເຊີເວີເບີນີ້. ອັນນີ້ມັນເປັນລັກສະນະຕົວທີ່ເປັນ forward zone ແລະ ໃນຕົວ DNS ກໍລະນີວ່າມັນບໍ່ມີຢູ່ໃນນີ້ເນາະ ມັນຫາບໍ່ເຈີໃນນີ້ ມັນມີເອີ້ນວ່າອີກຕົວໜຶ່ງເປັນ forward ດຽວຈະ property ເບິ່ງເນາະ. ຕົວນີ້ forwarder ຕົວຢ່າງວ່າຖ້າກໍລະນີມັນຫາຊື່ຢູ່ໃນນີ້ບໍ່ເຈີ ແລ້ວຈະໃຫ້ມັນ forward ໄປຕົວໃດ? ສ່ວນໃຫຍ່ຫຼັກໆແລ້ວກໍຈະ forward ອອກໄປອິນເຕີເນັດພຸ້ນເລີຍເນາະ ໃສ່ເປັນ DNS ຂອງ Google ຕົວຢ່າງ Google ກໍເປັນ 8.8 ບໍ ຫຼືວ່າ .4 ບໍ ພວກນີ້. ມັນຈະທຳການເຊັກເນາະ ຕອນນີ້ມັນອາດຈະເຊັກບໍ່ເຈີ ເພາະເນື່ອງຈາກວ່າມັນບໍ່ສາມາດຕໍ່ອິນເຕີເນັດໄດ້. ມັນຈະທຳການ validate ກ່ອນເນາະ ມັນເຊັກບໍ່ໄດ້ກໍບໍ່ເປັນຫຍັງ ກໍຈະ add ໃສ່ໃນນີ້. ຖ້າມັນມີອິນເຕີເນັດທີ່ provider ເຂົາເອົາໃຫ້ມາ ກໍໃສ່ເປັນ provider ນຳກໍໄດ້ເນາະ provider ແລ້ວກໍຕາມດ້ວຍທີ່ເປັນອິນເຕີເນັດຂອງ Google ບໍ ພວກນີ້ບໍ. ກໍຈະມີລາຍລະອຽດເພີ່ມເຕີມຫຼາຍໆຕົວໃນນີ້ ໃນສ່ວນທີ່ເປັນ option ຂອງມັນເນາະ ເຊັ່ນວ່າ BIN ບໍ monitoring ພວກ security security ວ່າຈະໃຫ້ user ໄດ້ມີ permission ອີ່ຫຍັງແດ່ ເບິ່ງ advanced event event log ມັນກໍຈະເປີດທຸກ event ເລີຍ ໃຫ້ມັນ log ເປີດ log ໄວ້ເນາະ. ໂອເຄ ສຳລັບ forward zone ລອງເບິ່ງຕົວ condition forward ເບິ່ງເນາະ ເຮົາສາມາດລອງສ້າງ condition forward domain ໄປຫາ IP ເບີໃດເນາະ. ຕົວຢ່າງນີ້ກໍຄື ຖ້າກໍລະນີມັນເຊັກຢູ່ໃນໂລຄໍບໍ່ເຈີແລ້ວ ກໍລະນີໂດເມນນີ້ເຮົາຮູ້ວ່າມັນຢູ່ບ່ອນອື່ນ ໂດຍທີ່ບໍ່ຕ້ອງໄປເຊັກຈາກກູໂກ ກໍສາມາດໃສ່ໄອພີໃຫ້ມັນໄປໄດ້ເລີຍ ຖ້າບໍ່ຢາກໃຫ້ມັນອອກໄປທາງນອກ. ຫຼືວ່າຖ້າຢາກສ້າງຊື່ໃໝ່ຂຶ້ນມາ, ກໍລະນີອັນນີ້ມັນມີຊື່ທີ່ເປັນໂດເມນແລ້ວ, ກໍລະນີຢາກຈະສ້າງໂດເມນໃໝ່ຂຶ້ນມາ ກໍສາມາດສ້າງໄດ້ເນາະ ໂດຍການເລືອກເປັນ New Zone ແລ້ວກໍ Next ໄປ. ຈະເປັນ Primary Zone ຫຼືເປັນ Secondary Zone ຫຼືວ່າເປັນ Sub Zone. ຕົວຢ່າງເອົາເປັນ Primary ຄືກັນ ເປັນໂຊນໃໝ່. ໂຊນນີ້ເປັນ Forest ໄປເລີຍນະ. ໂຊນຕົວຢ່າງວ່າເປັນ test.com Next ໄປ ແລ້ວກໍໃສ່ເປັນ Allow Only Secure Dynamic Finish. ໂອເຄ ກໍຈະມີຕົວໂຊນເນມຂຶ້ນມາ. ແລ້ວຖ້າເຮົາສ້າງຊື່ໃໝ່ຂຶ້ນມາ ຕົວຢ່າງວ່າເປັນ www ອັນນີ້ຈະໄປໄອພີເບີໃດ? ສົມມຸດວ່າເປັນ 192.168.1 ເອົາໄປ .2 ແລ້ວກັນ ແອັດ ໂອເຄ ທີນີ້ລອງ nslookup ເບິ່ງເນາະ. ມັນຈະເປັນ test.com ມັນກໍຈະຂຶ້ນໄອພີໃຫ້. ລອງເອົາຕົວຄອມພິວເຕີໄຄລເອັນນີ້ລອງ nslookup ເບິ່ງເນາະ ວ່າມັນຈະ nslookup ເຈີບໍ່. ການທີ່ຈະ nslookup ໄດ້ ສະແດງວ່າເຮົາຕ້ອງໄດ້ໃສ່ DNS ໃຫ້ກັບເຄື່ອງນັ້ນໆ ເຊິ່ງ DNS ມັນກໍຈະໄດ້ໃສ່ໄປລະ ຕອນຈອຍໂດເມນ. ຖ້າມັນລັອກອິນ ມັນຈະໃຊ້ເວລາ. ເຄື່ອງນີ້ຈອຍໂດເມນແລ້ວ DNS ໜ້າຈະຖືກເຊັດໄວ້ແລ້ວ. ດຽວຈະລອງ nslookup ເລີຍເບິ່ງ. ຈະຄ່ອນຂ້າງຊ້າ ເພາະວ່າເຄື່ອງພວກນີ້ມັນຣັນຢູ່ໄດ້ດີ. ດຽວຈະປິດ ມີເຊີເວີອີກຕົວໜຶ່ງ ຕົວນີ້ ຈະປິດຕົວນີ້ໄປເລີຍແລ້ວກັນ ເພາະວ່າມັນເປີດສອງຕົວພ້ອມກັນຢູ່ໄດ້ດີ ມັນເຮັດໃຫ້ມັນຊ້າ. ໄດ້ດີ ແລ່ນເຕັມ 100%. ສຳລັບຄອມຜູ້ໃດຖ້າເປີດສອງສາມເຄື່ອງແລ້ວໄດ້ທີ່ມັນບໍ່ເປັນ SSD ກໍໃຫ້ສັງເກດເບິ່ງໂຕພວກນີ້ເນາະ. ໂຕນີ້ໄດ C ເປັນເຄື່ອງ DC ນີ້ມັນຣັນຢູ່ໄດ C ກໍສັງເກດວ່າມັນຈະບໍ່ຂຶ້ນສູງປານໃດ, ແຕ່ວ່າໄດ D ນີ້ຄ່ອນຂ້າງຂຶ້ນສູງ. ມັນກໍຈະ nslookup ເຈີລະ. ໂອເຄ ສຳລັບຕົວ DNS ກໍເອົາແບບຄ່າວໆເນາະ ມີປະມານນີ້, ແຕ່ວ່າການໃຊ້ງານຕົວຈິງມັນຈະມີຫຼາຍກວ່ານີ້ ຂຶ້ນກັບການຕັ້ງຄ່ານັ້ນນີ້ ມັນຈະມີຫຼາຍ DNS ຫຼາຍຕົວ.